Heart murmur. Murmur ຫຼື ສຽງຟູຂອງຫົວໃຈ ເປັນສຽງຫົວໃຈທີ່ຜິດປົກກະຕິ ເຊິ່ງເກີດຂຶ້ນຈາກການໄຫຼຂອງເລືອດແບບສົນລະວົນຢູ່ໃນຫົວໃຈ ຫຼື ຫຼອດເລືອດ. ເຊິ່ງລັກສະນະຂອງສຽງ murmur ມີຄື Crescendo ເຊິ່ງເປັນສຽງ murmur ທີ່ຄ່ອຍໆດັງຂຶ້ນ, Decrescendo ເຊິ່ງເປັນສຽງ murmur ທີ່ຄ່ອຍໆເບົາລົງ, Crescendo Decrescendo ເຊິ່ງເປັນສຽງ murmur ທີ່ຄ່ອຍໆດັງຂຶ້ນແລ້ວເບົາລົງ, Plateau ເຊິ່ງເປັນສຽງ murmur ທີ່ຄົງທີ່ຕະຫຼອດໄລຍະເວລາທີ່ເກີດ. ສຽງ murmur ສາມາດແບ່ງເປັນປະເພດຄື Systolic murmur ເຊິ່ງເກີດຂຶ້ນຂະນະທີ່ຫົວໃຈຫົດຮັດ, Diastolic murmur ເຊິ່ງເກີດຂຶ້ນໃນຂະນະທີ່ຫົວໃຈມີການຄາຍໂຕ ແລະ murmur ທີ່ເກີດຂຶ້ນທັງ Systolic ແລະ Diastolic ເຊິ່ງເອີ້ນວ່າ Continuous murmur. Aortic stenosis ຫຼື ລິ້ນຫົວໃຈ aortic ຕີບ ເປັນສຽງ ejection systolic murmur ເຊິ່ງເກີດຂຶ້ນທັນທີຫຼັງຈາກສຽງທີໜຶ່ງ. ຈຸດທີ່ຟັງສຽງດັ່ງກ່າວໄດ້ດີທີ່ສຸດແມ່ນຫວ່າງກະດູກຂ້າງທີສອງເບື້ອງຂວາຕິດກັບກະດູກ sternum ແລະ ສຽງດັ່ງກ່າວຈະມີລັກສະນະດັ່ງນີ້. ສຽງທີໜຶ່ງຂອງຫົວໃຈແມ່ນເກີດຈາກ tricuspid ແລະ mitral valve ມີການປິດໂຕ. ຫຼັງຈາກນັ້ນຫົວໃຈຈະມີການຫົດຮັດ, ເລືອດຈະໄຫຼຜ່ານ aortic valve ທີ່ເປີດບໍ່ກວ້າງ, ຈຶ່ງເຮັດໃຫ້ມີການໄຫຼຂອງເລືອດຜິດປົກກະຕິເກີດຂຶ້ນ, ຈຶ່ງກາຍເປັນສຽງ murmur ແລະ ສຽງດັ່ງກ່າວຈະເກີດຂຶ້ນຈົນກວ່າ aortic ແລະ pulmonic valve ຈະມີການປິດໂຕ, ເຊິ່ງແມ່ນສຽງທີສອງຂອງຫົວໃຈ. Aortic stenosis ມີສາເຫດທີ່ກໍ່ໃຫ້ເກີດຄື calcification ເຊິ່ງແມ່ນການສະສົມຂອງແຄວຊຽມຢູ່ໃນລິ້ນຫົວໃຈ aortic. ເມື່ອເວລາຜ່ານໄປຈະເຮັດໃຫ້ລິ້ນຫົວໃຈດັ່ງກ່າວແຂງໂຕ ແລະ ກໍ່ໃຫ້ເກີດ aortic stenosis ໄດ້. Congenital heart defect ຫຼື ຫົວໃຈທີ່ຜິດປົກກະຕິມາແຕ່ກຳເນີດ. ໃນບາງຄົນຈະມີລິ້ນຫົວໃຈ aortic ພຽງສອງກີບເທົ່ານັ້ນ ແທນທີ່ຈະເປັນສາມກີບ, ເຊິ່ງມີໂອກາດສ່ຽງສູງທີ່ຈະກໍ່ໃຫ້ເກີດ aortic stenosis. Rheumatic fever ເຊິ່ງມີສ່ວນເຮັດໃຫ້ພູມຄຸ້ມກັນຂອງເຮົາໄປທຳລາຍລິ້ນຫົວໃຈ aortic ຈົນກໍ່ໃຫ້ເກີດ aortic stenosis ໄດ້. ສຳລັບຜູ້ທີ່ເປັນ aortic stenosis ໃນໄລຍະເບື້ອງຕົ້ນມັກຈະບໍ່ມີອາການ ແລະ ອາການຈະຄ່ອຍໆປາກົດຂຶ້ນເມື່ອ aortic stenosis ຮຸນແຮງຂຶ້ນ, ເຊິ່ງມີຄື ເຈັບໜ້າເອິກ ໂດຍສະເພາະເວລາອອກກຳລັງກາຍ, ຫາຍໃຈສັ້ນ ໂດຍສະເພາະຕອນນອນລົງ, ຮູ້ສຶກເມື່ອຍງ່າຍຜິດປົກກະຕິໃນການເຮັດກິດຈະວັດປະຈຳວັນ ແລະ ມັກເປັນວິນ. Mitral regurgitation ຫຼື ລິ້ນຫົວໃຈ mitral ຮົ່ວ ເປັນສຽງ pansystolic murmur ເຊິ່ງສຽງຈະດັງຄົງທີ່ຕະຫຼອດໄລຍະເວລາທີ່ເກີດ. ຈຸດທີ່ຟັງສຽງດັ່ງກ່າວໄດ້ດີທີ່ສຸດແມ່ນຫວ່າງກະດູກຂ້າງທີຫ້າເບື້ອງຊ້າຍ ເຊິ່ງກາງກັບກະດູກ clavicle ແລະ ສຽງດັ່ງກ່າວຈະມີລັກສະນະດັ່ງນີ້. ສຽງທີໜຶ່ງຂອງຫົວໃຈແມ່ນເກີດຈາກ tricuspid ແລະ mitral valve ມີການປິດໂຕ. ຫຼັງຈາກນັ້ນຫົວໃຈໄດ້ມີການຫົດຮັດ ແລະ ໄດ້ນຳພາເລືອດໄຫຼຜ່ານ aortic valve ແລະ ມີສ່ວນໜຶ່ງຜ່ານ mitral valve ທີ່ປິດບໍ່ແຈບ, ຈຶ່ງເຮັດໃຫ້ເກີດມີສຽງ murmur ເກີດຂຶ້ນໃນຊ່ວງທີ່ຫົວໃຈມີການຫົດຮັດ ແລະ ສຽງດັ່ງກ່າວຈະດຳເນີນໄປຈົນກວ່າ aortic ແລະ pulmonic valve ມີການປິດໂຕ, ເຊິ່ງຊ່ວງນັ້ນແມ່ນຊ່ວງທີ່ຫົວໃຈຫ້ອງລຸ່ມມີການຄາຍໂຕ. Mitral regurgitation ມີສາເຫດທີ່ກໍ່ໃຫ້ເກີດຄື rheumatic fever ເຊິ່ງມີສ່ວນເຮັດໃຫ້ພູມຄຸ້ມກັນຂອງເຮົາໄປທຳລາຍ mitral valve ຈົນກໍ່ໃຫ້ເກີດ mitral regurgitation ໄດ້. ພັດທະນາມາຈາກ mitral valve prolapse, dilated cardiomyopathy ເຊິ່ງແມ່ນພາວະຫົວໃຈຫ້ອງລຸ່ມຊ້າຍມີການຂະຫຍາຍໂຕໃຫຍ່ຂຶ້ນ ຈົນເຮັດໃຫ້ mitral valve ນັ້ນບໍ່ສາມາດປິດໄດ້. ສຳລັບຜູ້ທີ່ເປັນ mitral regurgitation ໃນເບື້ອງຕົ້ນຈະບໍ່ມີອາການໃດໆ, ແຕ່ອາການຈະຄ່ອຍໆປາກົດຂຶ້ນເມື່ອ mitral valve ມີການຮົ່ວຫຼາຍຂຶ້ນ, ເຊິ່ງມີຄື ຫາຍໃຈສັ້ນໃນຂະນະທີ່ນອນລົງ, ຮູ້ສຶກເມື່ອຍງ່າຍກວ່າປົກກະຕິ, ມີອາການບວມບໍລິເວນຕີນ, ຂໍ້ຕີນ ຫຼື ຂາ ເປັນຕົ້ນ. Atrial septal defect ຫຼື ຜະໜັງກັ້ນຫ້ອງເທິງຂອງຫົວໃຈຮົ່ວ ເປັນສຽງ ejection systolic murmur ທີ່ມີສຽງແຕກຢູ່ສຽງທີສອງ. ຈຸດທີ່ຟັງສຽງດັ່ງກ່າວໄດ້ດີທີ່ສຸດແມ່ນຫວ່າງກະດູກຂ້າງທີສອງເບື້ອງຊ້າຍຕິດກັບກະດູກ sternum. ຢູ່ໃນລະຫວ່າງຫົວໃຈຫ້ອງເທິງຊ້າຍ ແລະ ເທິງຂວານັ້ນຈະມີຜະໜັງກັ້ນຢູ່, ແຕ່ວ່າຄົນທີ່ເປັນ atrial septal defect ຜະໜັງດັ່ງກ່າວຈະເກີດມີຮູຮົ່ວເກີດຂຶ້ນ, ເຮັດໃຫ້ເວລາຫົວໃຈຫົດຮັດ, ເລືອດທີ່ຢູ່ຫ້ອງເທິງຊ້າຍຈະມີຄວາມດັນສູງກວ່າເທິງຂວາ, ຈຶ່ງເຮັດໃຫ້ເລືອດໄຫຼມາສູ່ຫ້ອງເທິງຂວາ, ເຮັດໃຫ້ມີບໍລິມາດເລືອດທີ່ສົ່ງມາຫ້ອງລຸ່ມຂວາຫຼາຍຂຶ້ນ. ເວລາຫ້ອງລຸ່ມຂວາມີການຫົດຮັດ, ຈຶ່ງມີເລືອດຫຼາຍກວ່າປົກກະຕິຜ່ານ pulmonic valve ຈຶ່ງກໍ່ໃຫ້ເລືອດມີການໄຫຼວົນ ແລະ ກາຍເປັນສຽງ murmur. ແລະ ເນື່ອງຈາກບໍລິມາດເລືອດຢູ່ຫ້ອງລຸ່ມຂວາມີຫຼາຍກວ່າບໍລິມາດເລືອດທີ່ຢູ່ຫ້ອງລຸ່ມຊ້າຍ, ຈຶ່ງເຮັດໃຫ້ aortic valve ປິດກ່ອນ ແລະ pulmonic valve ປິດຕາມຫຼັງ, ຈຶ່ງເຮັດໃຫ້ສຽງສອງນັ້ນເປັນສຽງແຕກ. Atrial septal defect ຫຼື ຜະໜັງກັ້ນຫົວໃຈຫ້ອງເທິງຮົ່ວ ສ່ວນໃຫຍ່ແລ້ວມັກຈະເປັນມາແຕ່ກຳເນີດ. ແລະ ຄົນເຈັບດັ່ງກ່າວມັກຈະມີອາການຄື ຫາຍໃຈສັ້ນ, ຫົວໃຈເຕັ້ນຜິດຈັງຫວະ, ເມື່ອຍງ່າຍກວ່າປົກກະຕິ ເປັນຕົ້ນ. Ventricular septal defect ຫຼື ຜະໜັງກັ້ນຫົວໃຈຫ້ອງລຸ່ມຮົ່ວ ເປັນສຽງ pansystolic murmur. ຈຸດທີ່ຟັງສຽງດັ່ງກ່າວໄດ້ດີທີ່ສຸດແມ່ນຫວ່າງກະດູກຂ້າງທີສີ່ເບື້ອງຊ້າຍຕິດກັບກະດູກ sternum. ໃນຄົນທີ່ເປັນ ventricular septal defect ແມ່ນຈະມີຜະໜັງກັ້ນຫົວໃຈຫ້ອງລຸ່ມເກີດມີຮູຮົ່ວຂຶ້ນ. ເມື່ອຫົວໃຈຫ້ອງລຸ່ມຫົດຮັດ, ເລືອດທີ່ຢູ່ຫ້ອງລຸ່ມຊ້າຍຈະມີຄວາມດັນສູງກວ່າຫ້ອງລຸ່ມຂວາ, ເຮັດໃຫ້ເລືອດບາງສ່ວນໄຫຼວົນມາທີ່ຫ້ອງລຸ່ມຂວາ, ຈຶ່ງເຮັດໃຫ້ເກີດມີສຽງ murmur ເກີດຂຶ້ນ. Ventricular septal defect ສ່ວນໃຫຍ່ແລ້ວມັກຈະເປັນມາແຕ່ກຳເນີດ, ໂດຍສະເພາະຄົນທີ່ເປັນ Down syndrome. ຄົນເຈັບດັ່ງກ່າວມັກຈະມີອາການຫາຍໃຈສັ້ນ, ເມື່ອຍງ່າຍກວ່າປົກກະຕິ, ການຈະເລີນເຕີບໂຕນັ້ນຊ້າກວ່າປົກກະຕິ, ສາມາດເຮັດໃຫ້ປອດມີຄວາມດັນສູງ, ຈຶ່ງເປັນສາເຫດຂອງ cyanosis ຫຼື ອາການກຳແຫຼະ ເປັນຕົ້ນ. Aortic regurgitation ຫຼື ລີ້ນຫົວໃຈ aortic ຮົ່ວ ເປັນສຽງ early diastolic murmur ເຊິ່ງເກີດຂຶ້ນທັນທີຫຼັງຈາກສຽງທີສອງ. ຈຸດທີ່ຟັງສຽງດັ່ງກ່າວໄດ້ດີທີ່ສຸດແມ່ນຫວ່າງກະດູກຂ້າງທີສາມເບື້ອງຊ້າຍຕິດກັບກະດູກ sternum ເຊິ່ງສຽງດັ່ງກ່າວຈະມີລັກສະນະດັ່ງນີ້. ສຽງທີໜຶ່ງແມ່ນເກີດຈາກ tricuspid ແລະ mitral valve ມີການປິດໂຕ. ຫຼັງຈາກນັ້ນຫົວໃຈໄດ້ມີການຫົດຮັດເພື່ອສູບສີດເລືອດໄປຕາມເສັ້ນເລືອດ ແລ້ວ aortic ແລະ pulmonic valve ມີການປິດໂຕ ຈຶ່ງກາຍເປັນສຽງທີສອງ. ແຕ່ເນື່ອງຈາກວ່າ aortic valve ມີການປິດບໍ່ແຈບ ເຮັດໃຫ້ເລືອດທີ່ຢູ່ໃນເສັ້ນເລືອດ aorta ໄຫຼຍ້ອນກັບມາທີ່ຫ້ອງລຸ່ມຊ້າຍ ຈຶ່ງເຮັດໃຫ້ເກີດມີສຽງ murmur ເກີດຂຶ້ນ. Aortic regurgitation ຫຼື ລີ້ນຫົວໃຈ aortic ຮົ່ວ ມີສາເຫດທີ່ກໍ່ໃຫ້ເກີດຄື calcification ຫຼື ການສະສົມຂອງຫີນປູນທີ່ລີ້ນຫົວໃຈ aortic ເມື່ອໄລຍະເວລາຜ່ານໄປ ສາມາດເຮັດໃຫ້ລີ້ນຫົວໃຈດັ່ງກ່າວປິດບໍ່ແຈບໄດ້. Congenital heart defect ຫຼື ຫົວໃຈທີ່ຜິດປົກກະຕິມາແຕ່ກຳເນີດ. ໃນບາງຄົນຈະມີລີ້ນຫົວໃຈ aortic ພຽງສອງກີບ ແທນທີ່ຈະເປັນສາມກີບ, ເມື່ອດົນໄປສາມາດກໍ່ໃຫ້ເກີດ aortic regurgitation ໄດ້. Rheumatic fever ແລະ endocarditis ກໍສາມາດເຮັດໃຫ້ເກີດ aortic regurgitation ໄດ້. ສຳລັບຜູ້ທີ່ເປັນ aortic regurgitation ໃນເບື້ອງຕົ້ນມັກຈະບໍ່ມີອາການ, ແຕ່ອາການຈະສະແດງຂຶ້ນໃນເມື່ອທີ່ເປັນຮຸນແຮງຂຶ້ນ, ເຊິ່ງຈະມີຄື ຫາຍໃຈສັ້ນໃນຂະນະທີ່ນອນລົງ, ເຈັບໜ້າເອິກ, ເມື່ອຍງ່າຍກວ່າປົກກະຕິ ເປັນຕົ້ນ. Mitral stenosis ຫຼື ລີ້ນຫົວໃຈ mitral ຕີບ ເປັນສຽງ mid diastolic murmur ເຊິ່ງເກີດຂຶ້ນໃນລະຫວ່າງກາງຂອງຊ່ວງ diastole. ຈຸດທີ່ຟັງສຽງດັ່ງກ່າວໄດ້ດີທີ່ສຸດແມ່ນຫວ່າງກະດູກຂ້າງທີຫ້າເບື້ອງຊ້າຍ ເຊິ່ງກາງກັບກະດູກ clavicle ເຊິ່ງສຽງຈະມີລັກສະນະດັ່ງນີ້. ຫົວໃຈຫ້ອງເທິງມີການຫົດຮັດ ເຮັດໃຫ້ tricuspid ແລະ mitral valve ມີການເປີດອອກ, ແຕ່ວ່າ mitral valve ມີການເປີດບໍ່ກວ້າງ ຈຶ່ງເຮັດໃຫ້ຫົວໃຈຫ້ອງເທິງຊ້າຍມີຄວາມດັນເພີ່ມຂຶ້ນ, ເຊິ່ງຄວາມດັນທີ່ເພີ່ມຂຶ້ນໄດ້ດັນ mitral valve ທີ່ເປີດບໍ່ກວ້າງໃຫ້ເປີດອອກ, ຈຶ່ງເກີດມີສຽງ opening snap ເກີດຂຶ້ນ. ຫຼັງຈາກນັ້ນເລືອດຈະໄຫຼຜ່ານ mitral valve ດັ່ງກ່າວ, ຈຶ່ງກໍ່ໃຫ້ມີສຽງ murmur ເກີດຂຶ້ນຕາມມາ. Mitral stenosis ມີສາເຫດທີ່ກໍ່ໃຫ້ເກີດຄື calcification ຫຼື ການສະສົມຂອງແຄວຊຽມຢູ່ທີ່ mitral valve ເຊິ່ງສາມາດເຮັດໃຫ້ mitral valve ດັ່ງກ່າວເປັນ mitral stenosis ໄດ້. Rheumatic fever ເຊິ່ງມີສ່ວນເຮັດໃຫ້ພູມຄຸ້ມກັນຂອງເຮົາໄປທຳລາຍ mitral valve ຈົນກາຍເປັນ mitral stenosis. ສຳລັບຜູ້ທີ່ເປັນ mitral stenosis ໃນເບື້ອງຕົ້ນມັກຈະບໍ່ມີອາການໃດໆ, ແຕ່ອາການຈະຄ່ອຍໆປາກົດຂຶ້ນເມື່ອ mitral stenosis ນັ້ນມີອາການຮຸນແຮງຂຶ້ນ, ເຊິ່ງອາການຈະມີຄື ຫາຍໃຈສັ້ນຂະນະທີ່ນອນລົງ, atrial fibrillation, ເມື່ອຍງ່າຍກວ່າປົກກະຕິ ເປັນຕົ້ນ.